ສະບາຍດີ ມື້ນີ້ພໍ້ກັນກັບບ່າວບີ ມື້ນີ້ຢູ່ເທິງພູພີ້ເດີ ເທິງພູ ພູສູງທີ່ສຸດນີ້ ລະຫວ່າງບ້ານແສນໄຊຫາ ໂອ້ ໝຸ່ນພິລຶກເລີຍ ທາງນີ້ນະ ພູຜານັ້ນ ຄວາມຊັນນັ້ນ ສ່ຳກັບໜ່ວຍພູໜ່ວຍໜຶ່ງ ໂຊຊິຂຶ້ນມາໄດ້ ຫຼຽວຢູ່ທາງເທິງເລີຍເຫັນໝູ່ບ້ານ. ອາກາດກໍໜາວເດ້ ໄອ້ນ້ອງເອີຍ ໂອ້ ມຶງນຸ່ງເສື້ອທັງໝວກ. ຫຼຽວລົງໄປເຫັນໝູ່ບ້ານ. ພູຜາຊັນ ພູສູງກວ່າໝູ່ແລ້ວຢູ່ແຖວນີ້. ໂຊຊິຂີ່ຂຶ້ນມາໄດ້. ເບິ່ງວິວເດີ ພຸ້ນ ການເພິ່ນຕັດອັນພູມາເຮັດທາງ ຈັກກີ່ຊັ້ນ ໂຊຊິໄດ້ໜ່ວຍພູຂ້າມ. ຕາມເພິ່ນບອກເລົ່າວ່າ ອັນພູໂຕນີ້ຍາວຈົນຮອດເມືອງເຟືອງພຸ້ນນະ ເຂດເມືອງເຟືອງ ອ້ອມຮອບ ແລ້ວເພິ່ນມາຕັດພູໂຕນີ້ ສອດເຂົ້າໄປບ້ານເມືອງຄີພຸ້ນ. ຄວາມສູງຂອງເພິ່ນຕັດຜາເດ້ ຕັດພູໃສ່ກັນ ໜ່ວຍນີ້ກັບໜ່ວຍນີ້ ແຕ່ກີ້ມັນກໍເຊື່ອມກັນແລ້ວ ເພິ່ນຫັກຜາເຮັດທາງ. ທາງພຸ້ນກໍພູຄືກັນ ພຸ້ນ ຄວາມສູງທີ່ສຸດເລີຍ ສູງທີ່ສຸດ ຫຼຽວໄປພູ ພູນີ້ຊັນພິລຶກ ເປັນຫຼັກພຸ້ນນະ ຂຶ້ນມາ ຄ່ອຍຂຶ້ນ ຂຶ້ນມາ ຂຶ້ນມາຮອດພູ ແລ້ວລົງພູຄືເກົ່າ ພູພິລຶກ. ລົດນີ້ ລົດເບົານີ້ຂຶ້ນບໍ່ໄດ້ ລົດເບົານະ ພີ່ນ້ອງເອີຍ. ຂະໜາດລົດຮອນໄດພາກັນຂຶ້ນມາກໍຍັງໄດ້ຍົມໆທ້າຍຂຶ້ນມາ ສຸດຊິຂຶ້ນມາໄດ້ ແຖມຍັງຂີ້ຝຸ່ນ ມັນຊັນໂພດ. ທາງເພິ່ນກໍຫາຊິເຮັດໃໝ່ ທາງຊິຂຶ້ນມາໄດ້. ນີ້ຊິພາໄປເບິ່ງວິວ ວິວງາມທີ່ສຸດເຂດນີ້ ນີ້. ໂອ້ ລົງລຸ່ມນີ້ ດຽວເຂົາ ເດ້ ທາງນະ ຂ້າພະເຈົ້າບອກ ພີ້ນະ ທາງຄືມັນລົງ ລົງ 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 ລົງພຸ້ນ ຈັ່ງເຫັນທາງລຸ່ມພຸ້ນນະ ທາງຕົວລຸ່ມພຸ້ນນະ ເປັນຫຼັກ ໂຊຍຂຶ້ນມາເດ້ ທາງນີ້ພຸ້ນ ມັນໄປພຸ້ນ ພຸ້ນ ອຽວໂຄ້ງຫັ້ນ ໂຄ້ງຫັ້ນ ຂຶ້ນພູໜ່ວຍນັ້ນ ລົງ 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 ຂຶ້ນພຸ້ນ ໝູ່ບ້ານຢູ່ພຸ້ນ. ພິລຶກ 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 ຄວາມສູງຂອງການເຮັດພູ ການເຮັດທາງ ພູເພິ່ນຕັດມາເຮັດອັນທາງ ທາງອັນບ້ານຕໍ່ບ້ານ ສອດໃສ່ດຽວ. ຕອນນີ້ກໍຍັງມີອາກາດໝອກເດີ ອາກາດໝອກ ຍັງມີໝອກຢູ່. ຕອນນີ້ກໍເວລາປະມານ 11 ໂມງຕອນສວຍນີ້ແຫຼະ ຍັງມີໝອກຢູ່ ເພາະວ່າອາກາດໜາວກໍ 12 ອົງສາຕອນນີ້. ຜູ້ໃດໄດ້ມາກໍຂຶ້ນມາທ່ຽວເລີຍ ຢູ່ທີ່ພູອັນລະຫວ່າງກາງບ້ານຕໍ່ບ້ານ ມີບ້ານຜາສັງ ໄປຫາບ້ານວັງຄີ. ລົດໄປມາກໍຢາກ ຖ້າລົດບໍ່ໜັກກໍຂຶ້ນບໍ່ໄດ້ຫັ້ນແຫຼະ ເພາະວ່າທາງມັນຊັນ. ພຸ້ນ ເຫັນວ່າລົດເດ້ ມີແສງລົດຈັກ ແສງລົດຢູ່ຫັ້ນ ແສງລົດຈັກ ຂຶ້ນມາ ຂຶ້ນມາ ລຽບ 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 ຂຶ້ນມາ ຂຶ້ນມາຮອດພີ້ ຈະມາຮອດຜາຕັດ ເບິ່ງເອົາແຫຼະໄອ້ນ້ອງ. ຜ່າຕັດ. ມາພີ້ລະມັນມີຟາກນີ້ກັບຟາກນີ້ ເພິ່ນຕັດສອດໃສ່ກັນ ຜ່າພູເລີຍນະ. ໂອ້ ວິວງາມ ຈັບໃຈເລີຍ. ວິວໂຄດງາມເລີຍ ຄຸ້ມຄ່າ. ອາກາດກໍໜາວ ທຳມະຊາດກໍງາມດີ ອາກາດກໍປອດໂປ່ງອີກ ອາກາດນະ ອາກາດສົດ ຢູ່ເຂດນີ້. ທຳມະຊາດ ນີ້ແຫຼະທຳມະຊາດ. ທາງນັ້ນກໍເປັນຮ່ອງພູອີກ ຮ່ອງພູ ຄອຍຂອງພູ ຕົວນີ້ຮ່ອງນ້ຳພູຕົວນີ້. ບັດນີ້ບ່າວວີກໍຂໍລາໄປກ່ອນ ເພາະວ່າເຮົາຊິເດີນທາງໄປທາງໜ້າອີກ. ເພາະວ່າຂໍຝາກຄລິບນີ້ໄວ້ ຢ່າລືມກົດໄລກົດແຊ ຕິດຕາມພວກເຮົາ ວ່າຊິໄປທ່ຽວໃສ ແລະ ຊິໄປຫາວິວງາມໆ ຖ່າຍມາໃຫ້ເບິ່ງ. ຂໍຂອບໃຈ ບາຍບາຍ.